ສືບຕໍ່ໃຫ້ບໍລິການຟຣີລົດເມດ່ວນ BRT ສືບຕໍ່ໃຫ້ບໍລິການໂດຍບໍ່ເສຍຄ່າໃຊ້ຈ່າຍ ກ່ອນຈະເລີ່ມເກັບຄ່າບໍລິການຜ່ານບັດສະມາດກາດ. ທ່ານ ຄຳເຟື່ອງ ພົມມະຈັນ ຮັກສາການຮອງກອງຄຸ້ມຄອງການຂົນສົ່ງໃນຕົວເມືອງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດໃນວັນທີ 28 ທັນວາ 2025 ຕໍ່ທີມຂ່າວວ່າ ການເລີ່ມແຕ່ສວນປະຕູໄຊ ມາຫາສູນການຄ້າວິວມໍເນາະ ຄວາມຍາວທັງໝົດແມ່ນ 7 ກິໂລແມັດ ແລະ ປະຊາຊົນ ຫຼືວ່າຜູ້ໂດຍສານຢາກນຳໃຊ້ລົດເມ ກໍສາມາດຂຶ້ນໄດ້ຢູ່ສວນປະຕູໄຊຫັ້ນເນາະ ເຂົາຈະໃຫ້ຂີ່ຟຣີ ຫຼືບໍ່ເສຍຄ່າເງິນຄ່າໃຊ້ຈ່າຍຕ່າງໆ. ຖ້າວ່າປະຊາຊົນຜູ້ໃດຍັງຢາກໄດ້ຂໍ້ມູນຂ່າວສານ ເຮົາກໍສາມາດເບິ່ງນຳຕາມໂຕເວັບໄຊຂອງກອງຂົນສົ່ງຕົວເມືອງນີ້ໄດ້ເນາະ ເຮົາຈະມີຂໍ້ມູນຂ່າວສານນີ້ ເພື່ອໃຫ້ບໍລິການລົດເມນີ້ ໄລຍະທີ່ວ່າໃຫ້ຂີ່ຟຣີນີ້ ເຈົ້າ. ໄລຍະຂີ່ຟຣີເຮົາໃຫ້ບໍລິການຈັກຄັນໄດ້? ປັດຈຸບັນນີ້ເຮົາໃຫ້ບໍລິການທັງໝົດແມ່ນມີຫ້າຄັນເນາະ ຖ້າມີເວລາອອກແມ່ນຊ່ວງ 15 ນາທີຈະອອກຄັນໜຶ່ງ ເລີ່ມແຕ່ຈຸດໂຕຄືເຮົາເວົ້າໄປແມ່ນຢູ່ສະຖານີໂຕສວນປະຕູໄຊຫັ້ນເນາະ ຫາວິວມໍນີ້. ຈັກໂມງຫາ? ເຮົາເລີ່ມແມ່ນ 7 ໂມງເຊົ້າຫາ 7 ໂມງແລງເນາະ. ການຕອບຮັບຂອງປະຊາຊົນເປັນຈັ່ງໃດ? ປັດຈຸບັນນີ້ເຮົາເບິ່ງນີ້ຍັງວ່າຍັງໜ້ອຍຢູ່ເນາະ ເພາະວ່າຍັງ ສຳຄັນຫຼັກໆ ເຮົາຍັງໃຫ້ການໂຄສະນາບໍ່ທົ່ວເຖິງເທື່ອເນາະ ແຕ່ເຮົາຢາກໃຫ້ປະຊາຊົນໃຫ້ມານຳໃຊ້ລົດເມ ເພາະວ່າລົດເມ BRT ເປັນ ເວົ້າງ່າຍວ່າມີຈຸດດີຫຼາຍ ໜຶ່ງວ່າເລື່ອງເວລາ ຕົງໂມງ ຕົງເວລາ ແລະ ການໃຫ້ບໍລິການລົດເມກໍມີຄວາມປອດໄພສູງ ເພື່ອໃຫ້ຮັບປະກັນໃນການໃຫ້ບໍລິການລົດເມນີ້ເນາະ. ການບໍລິການຟຣີເຮົາຈະດຳເນີນຮອດ ການໃຫ້ບໍລິການຟຣີເລີ່ມຮອດປະມານຕົ້ນເດືອນມັງກອນປີ 2026 ອາດຈະເປັນວັນທີ 5 ເດືອນມັງກອນປີ 2026. ຫຼັງຈາກນັ້ນເຮົາຊິ ຫຼັງຈາກນັ້ນເຮົາຈະໄດ້ມາວາງແຜນໃນການໃຫ້ບໍລິການເລື່ອງການເສຍເງິນ ຫຼືວ່າໃຊ້ບັດສະມາດກາດໃນການຈ່າຍເງິນເນາະ. ການບໍລິການຟຣີນີ້ ເຮົາມີແຕ່ເສັ້ນທາງດຽວນີ້ຫວາ? ເຈົ້າ ຕາມແຜນນີ້ເປັນຮອດແລ່ນນີ້ ຊ່ວງນີ້ເຮົາຢູ່ຊ່ວງການກໍ່ສ້າງຍັງບໍ່ທັນສຳເລັດເທື່ອ ເຮົາເລີ່ມແລ່ນແຕ່ເສັ້ນໂຕປະຕູໄຊຫາວິວມໍກ່ອນ ແຕ່ແຜນຫຼັກເຮົາຢາກໃຫ້ແລ່ນເຕັມຮູບແບບ ແມ່ນເລີ່ມແຕ່ສວນເຈົ້າຟ້າງຸ່ມຫາມະຫາໄລດົງໂດກເນາະ ຫຼື ມຊ. ຄາດວ່າຈະ ຄາດຄະເນວ່າອາດຈະແມ່ນຢູ່ຕົ້ນເດືອນໜ້າຂອງປີ ເລີ່ມເລີຍ ເຈົ້າ ຂອງປີ 2026. ການທີ່ຈະຂຶ້ນເລີ່ມຕົ້ນເດືອນໜ້ານີ້ ຄືຢາກໃຫ້ອ້າຍໃຫ້ຄວາມຮູ້ຜູ້ທີ່ຢາກຂີ່ວ່າບັດສະມາດກາດຕ້ອງເຮັດແນວໃດແດ່ ການເຕີມເງິນໄດ້ເຮັດແນວໃດ? ເຈົ້າ ການທີ່ວ່າເຮົາຈະຊື້ບັດສະມາດກາດ ຫຼື ບັດເຕີມນີ້ ເຮົາຈະມີຢູ່ສອງຊ່ອງທາງເນາະ ໜຶ່ງຫຼັກໆ ມັນຊື້ຢູ່ສະຖານີ ກໍຈະມີຢູ່ສີ່ຈຸດສະຖານີ ເຮົາອາດຈະແມ່ນ ໜຶ່ງແມ່ນຢູ່ໂຕສວນເຈົ້າຟ້າງຸ່ມຫັ້ນ ສອງ ເຮົາອາດຈະຊື້ຢູ່ໂຕຕະຫຼາດເຊົ້າຫັ້ນເນາະ ບັດ ສອງ ສາມ ແມ່ນເຮົາອາດຈະຊື້ຢູ່ປະຕູໄຊຫັ້ນ ສະຖານີປະຕູໄຊ ຈຸດທີສີ່ ອາດຈະຊື້ຢູ່ໂຕສະຖານີໂຕມະຫາໄລແຫ່ງຊາດ ມຊ ດົງໂດກຫັ້ນ. ເຈົ້າ. ພາຍຫຼັງບໍລິການແລ້ວ ຫຼາຍໆຄົນກໍຂ້ອງໃຈ ຢາກໃຫ້ອ້າຍເວົ້າກ່ຽວກັບການອຳນວຍຄວາມສະດວກໃນການຈອດລົດ ແລ້ວກະເຊື່ອມຈອດສະຖານີຕໍ່ສະຖານີອື່ນ. ເຈົ້າ ປັດຈຸບັນນີ້ເຮົາກໍຍັງສຶກສາເລື່ອງບ່ອນຈອດລົດ ມີຢູ່ 10 ໂຊນເນາະ 10 ຈຸດ ທີ່ວ່າລຽບຕາມເສັ້ນທາງລົດເມດ່ວນ BRT ນີ້ ເລີ່ມແຕ່ສວນເຈົ້າຟ້າງຸ່ມມາຫາມະຫາໄລແຫ່ງຊາດນີ້ ເຮົາກຳລັງຄົ້ນຄວ້າ ຊອກຈຸດທີ່ເຮົາຈະໃຫ້ບ່ອນຈອດລົດ ເພື່ອໃຫ້ປະຊາຊົນ ຫຼືວ່າຜູ້ນຳໃຊ້ລົດເມນີ້ສາມາດຈອດໄດ້. ຄືເຮົາເຫັນໂດຍລວມດຽວນີ້ ເຮົາກຳລັງເລັ່ງເລື່ອງທີ່ວ່າການຕີເສັ້ນບ່ອນຈອດລົດຕາມແຄມທາງ ເຮົາຈະເຮັດໃນເຂດຕັ້ງແຕ່ເສັ້ນທາງໂຕວັດອິນແປງຫານ້ຳພຸນີ້ ໂຊນນີ້ເຮົາກຳລັງຕີເສັ້ນຂອບທາງ ຫຼື ເສັ້ນຈອດລົດໃຫ້ເຫັນເນາະ. ເວົ້າລວມແລ້ວມາຮອດປັດຈຸບັນນີ້ ເພື່ອກະກຽມຄວາມພ້ອມໃສ່ເດືອນມັງກອນທີ່ເປີດນີ້ ໄດ້ຈັກເປີເຊັນລະອ້າຍ? ຕາມແຜນເຮົານີ້ ໃນວຽກກໍ່ສ້າງແຕ່ລະ ເຮົາຈະໄດ້ໝົດປະມານຢູ່ 94 ເປີເຊັນແລ້ວເນາະ ເຈົ້າ ລວມໝົດທຸກຢ່າງເລີຍ. ອ້າຍຈະເວົ້າກ່ຽວກັບຄ່າບໍລິການນີ້ ມັນຖືກ ເຈົ້າ ຕາມເຮົາໄດ້ວາງແຜນໄວ້ເບື້ອງຕົ້ນນີ້ ຄ່າບໍລິການນີ້ ເຮົາຈະໄລ່ລາຄາຢູ່ແຕ່ຕົ້ນທາງຫາປາຍທາງເນາະ ລາຄາແມ່ນ 7000 ກີບ ເຈົ້າ ອາດຈະລົງຢູ່ ອາດຈະຂຶ້ນປຸບຈະເສຍ 7000 ຖ້າຂຶ້ນໃໝ່ກໍໄດ້ຈ່າຍ 7000 ເນາະ ເຈົ້າ. ໃຫ້ອ້າຍເຊີນຊວນປະຊາຊົນໃນຊ່ວງໄລຍະທົດລອງ ຫຼື ເພື່ອໃຫ້ມາລອງວ່າມັນອຳນວຍຄວາມສະດວກແນວໃດ. ໂອ້ ເຈົ້າ ຊັ້ນກໍຂໍເຊີນຊວນປະຊາຊົນ ຫຼືວ່າພໍ່ແມ່ປະຊາຊົນ ຫຼືວ່າຜູ້ຢາກນຳໃຊ້ລົດເມສາທາລະນະເນາະ ສາມາດນຳໃຊ້ລົດເມສາທາລະນະເຮົາໄດ້ ເພາະວ່າມີຄວາມສະດວກຫຼາຍຢ່າງ. ໜຶ່ງຫຼັກໆແມ່ນເວົ້າເລື່ອງຄວາມໄວ ຕົງໂມງຕົງເວລາ ແລະ ຄວາມປອດໄພ. ແລະ ຕົວລົດເມເຮົາຈະມີ ເວົ້າງ່າຍວ່າມັນມີຕັ່ງນັ່ງໝົດ 40 ບ່ອນນັ່ງເນາະ ແລ້ວໃນລົດເມຈະມີກ້ອງ CCTV ຫຼື ກ້ອງທີ່ວ່າໃຫ້ຂໍ້ມູນຂ່າວສານ ແລ້ວກໍມີຜູ້ໂດຍສານສາມາດຂຶ້ນລົງໄດ້ສະດວກ ແລ້ວກໍມີອັນຫຼັກໆແມ່ນເຮົາຍັງມີອັນຈຸດທີ່ວ່າໃຫ້ຮັບໃຊ້ໃຫ້ຜູ້ເສຍອົງຄະ ຜູ້ພິການສາມາດນຳໃຊ້ລົດເມເຮົາໄດ້ເນາະ. ງມີບັນຫາ ອັນເວົ້າກ່ຽວກັບຄວາມປອດໄພ ແບບທີ່ໄດ້ ໂອ້ ເຈົ້າ ເຈົ້າ ໂຕເລື່ອງຄວາມປອດໄພແທ້ໆ ຫຼັກເຮົາຝຶກອົບຮົມໃຫ້ໂຊເຟີນີ້ແມ່ນເຮົາຝຶກອົບຮົມກ່ອນໜ້າແຕ່ປະມານເດືອນ 8 ເນາະ ເດືອນສິງຫາ ປີ 2025 ນີ້ ເຮົາຝຶກປະມານ 10 ຄົນ ຝຶກໃຫ້ໂຊເຟີໃນການນຳໃຊ້ອຸປະກອນລົດເມຫັ້ນເນາະ ເພາະລົດເມ BRT ມັນມີອຸປະກອນທັນສະໄໝຫຼາຍ ເຊັ່ນຕົວຢ່າງເລື່ອງປະຕູປິດເປີດ ປະຕູເປີດໃຫ້ຜູ້ເສຍອົງຄະ ຫຼືວ່າລໍ້ວິວແຊຂຶ້ນແນວໃດເນາະ ແລ້ວກະມີຈຸດທີ່ວ່າໃຫ້ອັນນັ້ນ ເປັນປຸ່ມທີ່ວ່າໃຫ້ຜູ້ໂດຍສານຮູ້ວ່າຈຸດນີ້ເປັນຈຸດທີ່ວ່າສຳຄັນຫຼາຍສ່ຳໃດ. ແລ້ວດ້ານມື້ເປີດແທ້ ຫຼືເປີດທາງການ ເຮົາຈະຄາດວ່າເຮົາຈະນຳໃຊ້ລົດນີ້ຫຼາຍປານໃດ? ເພາະວ່າປັດຈຸບັນນີ້ຫ້າຄັນເນາະ. ເຈົ້າ ຕາມແຜນເຮົານີ້ແມ່ນເຮົານຳໃຊ້ລົດເຕັມຮູບແບບມື້ເປີດແທ້ນີ້ປະມານຢູ່ 15 ຄັນຕໍ່ມື້ເນາະ. ເຮົາຈະແລ່ນໄລຍະຢ່າງມີຊົ່ວໂມງເລັ່ງດ່ວນ ເຮົາຈະເປີດແມ່ນ 6 ໂມງເຊົ້າຫາ 10 ໂມງຕອນຄ່ຳ. ເລີ່ມແລ່ນ 6 ໂມງເຊົ້າ ເຮົາຈະເລີ່ມແລ່ນແມ່ນຕັ້ງແຕ່ເຮົາຈະປ່ອຍລົດທຸກ 5 ນາທີປ່ອຍເທື່ອໜຶ່ງ. ແຕ່ວ່າ 6 ໂມງເຊົ້າຫາ 9 ໂມງເຊົ້ານີ້ແມ່ນເຮົາຈະໃຫ້ເວລາປ່ອຍລົດເມແມ່ນ 5 ນາທີເນາະ. ສ່ວນ 9 ໂມງເຊົ້າໄປຫາ 12 ໂມງຕອນບ່າຍ ຈະປ່ອຍເປັນ 15 ນາທີປ່ອຍເທື່ອໜຶ່ງເນາະ. ຜ່ານການທີ່ວ່າເຮົາທົດລອງຂັບໃນຄວາມທ້າທາຍຂອງເຮົາ ເຮົາເຈີຫຍັງ ແລະຢາກໃຫ້ອ້າຍຝາກເຖິງຜູ້ໃຊ້ລົດໃຊ້ຖະໜົນໃຫ້ຄວາມຮ່ວມມືກັບ BRT ເຮົາແດ່ເຈົ້າ. ເຈົ້າ ອັນສິ່ງທີ່ທ້າທາຍສຸດທີ່ວ່າເຮົາໃຫ້ບໍລິການລົດເມສາທາລະນະ ລົດເມ BRT ນີ້ ແມ່ນຫຼັກໆແມ່ນປະຊາຊົນຍັງເອົາລົດສ່ວນໂຕເຂົ້າໃນເລນ BRT ຢູ່ ແລະເຮົາຂັບ ຫຼືວ່າຜູ້ໂດຍສານເຫັນຕົວຈິງ ຫຼືວ່າໂຊເຟີເຮົາອາດຈະເຫັນວ່າຄວາມໄວທີ່ເຮົາກຳນົດໄວ້ເນາະ ທີ່ວ່າຕ້ອງຮອດສະຖານີນີ້ຕາມໂມງຕາມເວລານີ້ ແມ່ນອຸປະສັກແທ້ແມ່ນເລື່ອງລົດຈັກ ລົດໃຫຍ່ເຂົ້າໃນເລນ BRT. ແລ້ວຝາກເຖິງພໍ່ແມ່ປະຊາຊົນນີ້ ໃຫ້ຄວາມຮ່ວມມື ຫຼືວ່າໃຫ້ຄວາມຊ່ອຍບັນດາວຽກລົດເມສາທາລະນະນີ້ ບໍ່ຢາກໃຫ້ເອົາລົດສ່ວນຕົວເຂົ້າມາ ເພື່ອປ້ອງກັນເລື່ອງອຸບັດຕິເຫດເກີດຕາມທ້ອງຖະໜົນນີ້ເນາະ. ໃຫ້ອ້າຍເວົ້າເຖິງຄວາມຄືບໜ້າ ເພາະວ່າກະກຽມມັນໃສ່ນີ້ວ່າອູ່ເຮົານີ້ເອົາໂດຍຄວາມຄືບໜ້າວ່າເຮົາສຳເລັດເທົ່າໃດໄດ້. ເຈົ້າ ສ່ວນຕົວອູ່ລົດເມເຮົານີ້ແມ່ນຄວາມຄືບໜ້າໄດ້ໝົດແມ່ນ 92 ເປີເຊັນເນາະ. ໃນຕູ້ລົດເມເຮົາຈະມີອົງປະກອບຫຼາຍຢ່າງ ເຊັ່ນຕົວຢ່າງອູ່ລົດເມເຮົາຈະມີໝົດສີ່ຊັ້ນ. ຊັ້ນໜຶ່ງເປັນຊັ້ນທີ່ວ່າໃຫ້ພະນັກງານຂອງລົດເມນີ້ໃຫ້ບໍລິການເນາະ. ຊັ້ນສອງແມ່ນຫ້ອງໂຊເຟີລົດ. ສ່ວນຊັ້ນສາມແມ່ນຫ້ອງຄວບຄຸມລົດເມ ຫຼືວ່າຫ້ອງຄອນໂທລຮູມ. ສ່ວນຊັ້ນສີ່ແມ່ນຫ້ອງຂອງຄຸ້ມຄອງການສົ່ງຕົວເມືອງເຮົານີ້. ແລະໃນຕົວອູ່ລົດເມຈະມີບ່ອນຈອດລົດເມທັງໝົດນີ້ ທັງໝົດໃຫ້ເຕັມຮູບແບບໄດ້ຢູ່ 80 ຄັນເນາະ. ແຕ່ປັດຈຸບັນນີ້ເຮົາໄດ້ຈອດໄດ້ຢູ່ປະມານ 55 ຄັນກ່ອນ. ແລະໃນໂຕປະກອບຂອງລົດອູ່ລົດເມຈະມີໂຕອູ່ສ້ອມແປງລົດເມນີ້ ແລ້ວກະມີບ່ອນອັດສີດລົດເມຕົວນີ້ເຈົ້າ. ໝາຍເຖິງວ່າມີອູ່ນີ້ແມ່ນສະເພາະຈອດ ຈະບໍ່ໄດ້ມີອັນນ່າ ຜູ້ໂດຍສານມາຮອດພີ້ເນາະອ້າຍເນາະ. ບໍ່ ໂຕນີ້ເວົ້າງ່າຍວ່າເປັນບ່ອນໃຫ້ຈອດລົດເມ ແລ້ວບ່ອນສາກແບັດເຕີຣີ. ໂດຍ. ເຈົ້າ ແບັດເຕີຣີໃຫ້ລົດເມ ບຳລຸງຮັກສາເນາະ. ເຈົ້າ ແມ່ນລະ.